ແອັບພລິເຄຊັນໂນ້ດທີ່ມາພ້ອມກັບກະດານອັດສະລິຍະ ຈະຊ່ວຍໃຫ້ການຮຽນການສອນມີປະສິດທິພາບຫຼາຍຂຶ້ນ ແລະ ຈະເຮັດໃຫ້ການຮຽນບໍ່ໜ້າເບື່ອອີກຕໍ່ໄປ. ມາຮູ້ຈັກຟັງຊັນຕ່າງໆໃນການໃຊ້ງານໄປພ້ອມກັນເລີຍ. ແອັບພລິເຄຊັນໂນ້ດຈະມີຟັງຊັນການໃຊ້ງານຫຼາກຫຼາຍຮູບແບບ, ບໍ່ວ່າຈະເປັນບິກ, ເຮົາຈະມີທັງໝົດສາມປະເພດດ້ວຍກັນ, ໜຶ່ງ ສອງ ສາມ ຈະເປັນແບບຂີດຂຽນທຳມະດາທົ່ວໄປ. ແລະ ຮູບແບບທີສອງ ຈະເປັນໂໝດ AB ທີ່ຄອຍປະມວນຜົນເວລາຂີດຂຽນ, ມັນຈະປັບເປັນຕົວພິມໃຫ້ເຮົາ. ແລະ ຕົວສຸດທ້າຍຈະເປັນໂໝດເມຈິກ ທີ່ຊ່ວຍຄົ້ນຫາຮູບພາບ ຫຼືວ່າຮູບແຕ້ມໃຫ້ເຮົາ. ວິທີການລຶບກໍແສນງ່າຍດາຍ, ສາມາດໃຊ້ມືລຶບທຳມະດາທົ່ວໄປ ຫຼື ຈະສາມາດຄລີນແບບນີ້ເລີຍກໍໄດ້. ຕໍ່ໄປຈະເປັນຟັງຊັນເສີດ ທີ່ວ່າຄົ້ນຫາຂໍ້ມູນ, ບໍ່ວ່າຈະເປັນຮູບພາບ ຫຼື ເປັນວິດີໂອໃນອິນເຕີເນັດ. ຖ້າທ່ານຕ້ອງການຄົ້ນຫາຮູບພາບ, ສາມາດພິມ ແລ້ວປາກົດຂຶ້ນຮູບພາບແບບນີ້, ທ່ານສາມາດກົດຈຶ້ງ ແລ້ວລາກອອກມາ. ທ່ານຈະໄດ້ຮູບພາບທີ່ທ່ານຕ້ອງການແບບນີ້ເລີຍ. ແລະ ບັນທັດເຮົາຈະມີທັງໝົດສີ່ແບບ. ແບບທີໜຶ່ງຈະເປັນແບບເຊັ່ນຊື່, ແບບທີສອງ ແລະ ແບບທີສາມຈະເປັນແບບຫາມຸມ ຫຼືວ່າຈັບມຸມສາກ, ແບບທີສີ່ຈະເປັນແບບຈັບອົງສາ ແລະ ຟັງຊັນເຊບຈະເປັນແບບ 3D ແລະ 2D. ຮູບແບບ 2D ຈະເປັນຮູບທຳມະດາທົ່ວໄປ ແລະ ຮູບແບບ 3D ແລະ ຟັງຊັນພາທິຊັນຈະເປັນການແບ່ງກະດານ. ແລະ ນອກຈາກນີ້ ເຮົາຍັງມີເທມເພລດທີ່ໃຫ້ກັບຄູອາຈານທີ່ສອນວິຊາພະລະສຶກສາເນາະ ໃຫ້ນ້ອງໆນັກຮຽນໄດ້ເບິ່ງ ແລະ ວາງແຜນໃນການຫຼິ້ນ. ແລະ ນອກຈາກນີ້ ເຮົາຍັງມີກິດຈະກຳໃຫ້ນ້ອງໆໄດ້ຫຼິ້ນເພື່ອຜ່ອນຄາຍ. ທ່ານໃດສົນໃຈສາມາດຕິດຕໍ່ໄດ້ທີ່ເບີ 020-9777-1567 ບໍລິສັດ ຊີໂອນ ອິເລັກໂທຣນິກ ຕົວແທນຈຳໜ່າຍແບຣນແມັກຮັບ ໜຶ່ງດຽວໃນປະເທດລາວ.